ເທສ ເຫັນບໍ່ເນາະ? ເຫັນບໍ່? ເວລາເຮົາເອີ້ນ ຖາມວ່າເຫັນເປົ່ານະ ແລ້ວພາຊິວ ໂຕເຂົາບໍ່ແລ້ວ ເຮົາຣີມູຟອອກກໍໄດ້ ແລ້ວເຮົາກໍໄປກວດກາຄວາມຜິດຄືນໃໝ່ເນາະ ກໍຊີເລັກຄືເກົ່າເນາະ ຊີເລັກຟີເຈີເນາະ ແລ້ວກໍທາສີ ແລ້ວກໍມາກົດໃສ່ປຸ່ມເວີຣິຟາຍຣີພອດນີ້ເນາະ. ຫຼັງຈາກບໍ່ມີຄວາມຜິດແລ້ວກໍ ເຮົາກໍກຽມສົ່ງຂໍ້ມູນເຂົ້າຖານເນາະ. ບັດນີ້ເຮົາຊິສົ່ງຂໍ້ມູນເຂົ້າຖານເນາະ ກໍຄືເຮົາຕ້ອງເບິ່ງດີໆເດ້ເນາະ ເຊບໄຟລ໌ ບາງເທື່ອຢູ່ໃນນີ້ເຮົາແຕ້ມມັນມີຫຼາຍໆເລເຢີຢູ່ນີ້ເນາະ ເຮົາເລືອກໃຫ້ມັນຖືກເນາະ ເຊບໄຟລ໌ຕົວນີ້ ຖ້າທ່ານແອັດເຂົ້າມາເນາະ ມັນຊິໂຊແລ້ວເຮົາຊີເລັກນັ້ນເນາະ. ເນາະ ກໍມີແຕ່ໃຫ້ເຮົາຄືເກົ່າເນາະ ກໍເຂົ້າມາຊີເລັກເນາະ ເຮົາຊີເລັກ ເຮົາຢາກຕ້ອງການຊີເລັກຕອນໃດເນາະ ກໍທາສີຊີເລັກເອົາເນາະ ມັນຈະບອກເຮົາວ່າມີສີ່ຕອນນີ້ ຈຳນວນສີ່ຕອນທີ່ວ່າເຮົາຊີເລັກເອົາຕອນນີ້ເນາະ ແຕ່ວ່າມີຕອນອື່ນເນາະ ເຮົາຊີເລັກເອົາ ມັນກໍຈະລາຍງານຢູ່ນີ້ນະ ຄືຕອນນີ້ເຮົາຊີເລັກເອົາມີສີ່ຕອນນີ້ເນາະ. ຈັກຕອນມັນກໍຈະລາຍງານຢູ່ທາງລຸ່ມນີ້ເນາະ ເບື້ອງລຸ່ມນີ້ເນາະ ເຮົາຊີເລັກເອົາ 10 ຕອນ ມັນກໍຈະບອກວ່າມີ 10 ຕອນເນາະ ເຮົາຊີເລັກເອົາເນາະ. ຫຼັງຈາກນັ້ນກໍກົດປຸ່ມເນາະ ກົດປຸ່ມອິມພອດນີ້ເນາະ ໂຕນີ້ເນາະ ປຸ່ມອິມພອດ. ກົດປຸ່ມອິມພອດເນາະ ອິມພອດຕອນນີ້ເນາະ ເຫັນເນາະ ມັນຈະຂຶ້ນໃຫ້ເຮົາວ່າສຳເລັດເນາະ ການສົ່ງຂໍ້ມູນເຂົ້າຖານເນາະ ໂຕຟີເຈີຂອງເຮົານີ້ເນາະ ບໍ່ໄດ້ຂຶ້ນແນວນີ້ບໍ່? ຂຶ້ນບໍ່ ເວລາເຮົາກົດ ດຶງວາງ ດຶງວາງ ດຶງແລ້ວກໍປ່ອຍເນາະ ໄປຫາແຈຕອນດິນເນາະ. ເນາະ ຫຼັງຈາກເຮົາກວດກາແລ້ວ ແລ້ວກໍເຊບເນາະ ເຊບແລ້ວກໍເຊັກເບິ່ງອີກກໍໄດ້ເນາະ ທີ່ໄຟລ໌ອິມພອດເນາະ ມັນບໍ່ມີເນາະ ບໍ່ມີກໍຖືວ່າມັນຖືກແລ້ວເນາະ ມັນບໍ່ໄດ້ກວມກັນເນາະ. ເວລາເຮົາຊິເຮັດວຽກເລເຢີຂອງຕົວໃດນະ ແມ່ນໃຫ້ເຮົາຄລິກເລເຢີນັ້ນເນາະ ເປັນສີຟ້າໆນີ້ຂຶ້ນມາເນາະ ເປັນສີຟ້ານີ້ຂຶ້ນມາ ແລ້ວກໍຊີເລັກເອົາຕອນດິນເຮົາຫັ້ນເນາະ ເຮົາຊິເຮັດວຽກແນວໃດກັບມັນເນາະ ເຮົາຊິລຶບມັນບໍ່ ເຮົາຊິລຶບມັນ ເຮົາກໍຊີເລັກມັນ ແລ້ວກໍຄລິກລຶບເນາະ ຕົວນີ້ເນາະ ດີເລີດນີ້ເນາະ ມັນຊິຖາມວ່າຕ້ອງການດີເລີດໜຶ່ງຟີເຈີບໍ່ນີ້ເນາະ ຄັນວ່າເຮົາໂອເຄ ຄັນເຮົາບໍ່ຢາກໃຫ້ມັນໂຊເນາະ ເຮົາກໍຄລິກໃສ່ນີ້ເນາະ ບໍ່ໃຫ້ມັນໂຊ ມັນຖາມຫັ້ນນະ ເຮົາກໍຄລິກໃສ່ວ່າບໍ່ຕ້ອງຖາມເນາະ. ກ່ອນເຮົາຊິລຶບ ມັນຈະຖາມເນາະ ມັນຈະທ້ວງເຮົາວ່າລຶບແທ້ບໍ່ເນາະ ທ່ານຊິລຶບອີ່ຫຼີບໍ່ເນາະ ກົດປຸ່ມດີເລີດ ມັນກະຫາຍໄປເນາະ ແລ້ວກະເຊບເນາະ ຄັນບໍ່ເຊບມັນກະກັບມາຄືນເນາະ ຄັນເຮົາກົດປຸ່ມເຊບມັນກະຫາຍໄປເລີຍ ຕອນນີ້ທີ່ວ່າເຮົາລຶບມັນເນາະ. ຕົວນີ້ກໍຈະເປັນອັນການດັດແກ້ຊື່ໆເນາະ ການດັດແກ້ຕົວນີ້ ເຮົາຊິເຮັດວຽກກັບເລເຢີໃດ ເຮົາກໍຄລິກໃສ່ ແລ້ວເຮົາກໍດັດແກ້ເນາະ. ຕົວນີ້ເປັນເຄື່ອງມືຫຍັບເນາະ ຫຼືວ່າເຄື່ອງມືຫຍັບແຈ ຫຼືວ່າຈຸດເນາະ ຕົວນີ້ເນາະ. ເວລາເຮົາເອົາເມົາສ໌ໄປຊີ້ໃສ່ເນາະ ມັນຈະສະແນັບປິ້ງມັນນະ ເລັ່ນມາເນາະ ເລັ່ນມາຈຸດນີ້ ແລ້ວກໍເຮົາກໍ ມັນຈະເຫັນເປັນສອງໄລຍະເນາະ ຖ້າວ່າເຮົາສ້າງເພີ່ມຈຸດເນາະ. ໃຊ່ ເອົາ ມັນຄືອອກຊັ້ນ ມັນຄືອອກຊັ້ນ. ໄດ້ເນາະ ຕອນດິນເຂົ້າກາງເນາະ ແຕ່ລະທ່ານ ເຂົ້າເບິດທຸກທ່ານເນາະ ເຂົ້າເບິດແລ້ວເນາະ. ບັດນີ້ ໂຕນີ້ຖືວ່າສຳເລັດແລ້ວເດ້ເນາະ. ໂຕນີ້ເຮົາປິດລົງກໍໄດ້ເນາະ ຫຼືວ່າປິດໄປເລີຍກໍໄດ້ເນາະ. ໃຫ້ພວກທ່ານເຂົ້າມາທີ່ QGIS ກໍໄດ້ເນາະ ແລ້ວມາຕິກ ແມ່ນ ຕິກເບິ່ງວ່າມັນຢູ່ໃນແຜ່ນໃດ ແມ່ນໃຫ້ເຮົາຕິກໃສ່ Layer Parcel ເນາະ ແລ້ວກະຄລິກໃສ່ໂຕນີ້ເນາະ Identify Feature ນີ້ນະ ເຫັນບໍ່ ໝາຍພວກນີ້ ເບື້ອງເທິງ ແຕ່ລະທ່ານເຫັນບໍ່? ບາງທ່ານກໍອາດຈະຢູ່ລຸ່ມເນາະ ໂຕນີ້ Identify ເນາະ ແລ້ວຄລິກໃສ່ຕອນດິນ Parcel ເຮົານີ້ເນາະ ມັນຊິໂຊເລກແຜ່ນຢູ່ນີ້ບໍ່? ໂຊເລກແຜ່ນຢູ່ນີ້ ມັນຢູ່ໃນແຜ່ນທີ່ເທົ່າໃດເນາະ? ຖ້າວ່າມັນມີຫຼາຍໆແຜ່ນ ເຮົາບໍ່ຮູ້ເນາະ ເນາະ ເຂົ້າທີ່ Identify ນີ້ເນາະ ເລືອກຕົວ Identify ນີ້ເນາະ ແລ້ວຄລິກໃສ່ຕອນດິນເຮົາເນາະ ມັນກໍຊິໂຊ Attribute Table ເນາະ ເລກແຜ່ນທີ່ເທົ່າໃດເນາະ. ຈື່ບໍ່ເນາະ?